ສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວຫຼັງກະໄດ້ເດີນທາງມາຮອດມາເຖິງໝູ່ບ້ານແຫ່ງໜຶ່ງ ຢູ່ກາງປ່າກາງດອຍນະ, ເຊິ່ງວ່າໝູ່ບ້ານນີ້ກະຊື່ບ້ານນ້ຳຕ່ຳ ເມືອງຮຸນ ແຂວງອຸດົມໄຊເນາະ. ຢູ່ແຖວນີ້ຈະເຂົ້າເຂດບໍລິເວນຊາຍແດນລະຫວ່າງເມືອງຮຸນກັບເມືອງແບງເນາະ. ເປັນເສັ້ນທາງຢູ່ດອຍ ເປັນໝູ່ບ້ານຢູ່ຈອມດອຍເດີພໍ່ແມ່ພີ່ນ້ອງ. ປາດໂທ້ ກວ່າຈະມາຮອດມາເຖິງເສັ້ນທາງນີ້ລຳບາກຂະໜາດນະ. ບ່າວຫຼັງໄປຖ່າຍຄລິບຢູ່ໝູ່ບ້ານຢູ່ດອຍມາເນາະ ຢູ່ທາງເມືອງແບງ ແລ້ວກໍກັບໂຄ້ງກັບມາທາງລັດ ແລ້ວກໍມາເຫັນໝູ່ບ້ານແຫ່ງນີ້ນະ. ເຊິ່ງວ່າເສັ້ນທາງນີ້ບໍ່ເຄີຍມາຈັກເທື່ອ ຄັ້ງແລກເນາະ ຫຼົງທາງມາ ເປັນເສັ້ນທາງນ້ອຍໆເນາະ ລຸຍບວກລຸຍຕົມລຸຍນ້ຳມາ ຂີ່ລົດຂ້າມແມ່ນ້ຳມາ. ແຕ່ວ່າມາຮອດນີ້ແລ້ວກະໄປທາງດ້ານນັ້ນນະ ຈະໄປອອກຢູ່ເມືອງຮຸນ. ບ່າວຫຼັງກະຈະລອງໄປເບິ່ງ ເພາະວ່າບໍ່ເຄີຍມາຈັກເທື່ອ. ມື້ນີ້ບ່າວຫຼັງຂຶ້ນດອຍ ມາເຫັນຜູ້ສາວຢູ່ດອຍນະ. ໂອ້ ຜູ້ງາມເດ້. ແນະນຳຕົວເອງໄດ້ບໍ່? ແນະນຳຕົວເອງເດີ. ອັນນີ້ຊື່ຫຍັງອັນນີ້ນະ? ນີ້ຊື່ຫຍັງ? ຝົນ. ຮະ? ຊື່ຝົນ. ຊື່ຝົນ. ສາວຝົນຈັກປີລະຕອນນີ້? 17. 17 ປີ. ອັນສາວສະແດງຢູ່ເດີ ຊື່ຫຍັງນີ້? ຊື່ຟັນ. ຟັນ. ຝົນກັບຟັນ. ຟັນຝົນ. ໂອ້ ຜູ້ສາວສະແດງຊື່ຟັນເນາະ. ອັນນີ້ຊື່ຝົນ. ຜູ້ບ່າວໄທກັບຜູ້ບ່າວຈີນນີ້ມັກຜູ້ບ່າວອັນໃດຫຼາຍກວ່າກັນ? ອັນນີ້ມັກເບິ່ງເລື່ອງໄທ ແລ້ວມັກພະເອກໄທ ແລ້ວຜູ້ນີ້ມັກເບິ່ງເລື່ອງຈີນ ແລ້ວກໍມັກພະເອກຈີນເນາະ ມັກຄົນລະແບບເນາະ. ສົມມຸດວ່າຄັນແຕ່ງງານເອົາຜົວນີ້ ຊິໄປຢູ່ນຳຜົວບໍ່ ຫຼືວ່າໃຫ້ຜົວມາຢູ່ນີ້? ມັກແບບໃດ? ມັກຢູ່ໃສ? ກະບໍ່ຮູ້ເລີຍ. ບໍ່ຮູ້. ບໍ່ຮູ້. ສົມມຸດວ່າ ສົມມຸດຜົວພາໄປຢູ່ບ້ານນຳ ຊິໄປບໍ່? ຄັນເອົາຜົວແລ້ວນະ. ລາວຊື້ກໍໄປ. ເອົາ ຄັນກິນດອງເປັນຜົວເມຍກັນເນາະ ຄັນແຕ່ງເປັນຜົວເປັນເມຍກັນແລ້ວ ແລ້ວກໍຜົວພາໄປຢູ່ບ້ານກໍໄປເນາະ. ຄັນຜົວຢາກມາຢູ່ນີ້ກໍໃຫ້ມາຢູ່. ຖືວ່າຕາມໃຈຜົວເນາະ. ໂອ້ ໃຈດີເດ້ແບບນີ້ນະ ຊອກຍາກເດ້ຜູ້ຍິງແບບນີ້ເນາະ. ຖືວ່າຢູ່ໃສກໍໄດ້ໝົດເນາະ ຖ້າວ່າເຂົ້າໃຈກັນ. ເບິ່ງໝູ່ບ້ານ ປາດໂທ້ ສວຍງາມຂະໜາດ. ຕອນເຊົ້ານີ້ຄິດວ່າໜ້າຈະງາມເນາະ ບັນຍາກາດຕອນເຊົ້ານະ ເພາະວ່າອາດຈະມີນ້ຳໝອກ. ຊິພາກັນໄປໃສນີ້? ຢອມເມີ? ຫຶ? ແປວ່າຫຍັງ? ລອງເວົ້າພາສາລາວເບິ່ງ. ຊັກເຄື່ອງ. ໄກບໍ່ຊັກເຄື່ອງນີ້? ຢູ່ໃສ? ຍ່າງໄປ. ອໍ ສາວນ້ອຍໄປຊັກເຄື່ອງເນາະ. ໂອ້ ເຫັນຊາວບ້ານກິນໝາກແຟນເນາະ. ແຊບບໍ່? ແຊບ. ມີພາສາລາວເອີ້ນວ່າໝາກແຟນເດ້ນີ້. ເບິ່ງຊີມໝາກໜຶ່ງເດີ. ນີ້ ກັນໜ້ອຍນີ້ ເທິງຫົວ ເອົາຢູ່ປ່າເດ້ເນາະ. ແຊບໆ. ເອົາ ໄປລະ ຂັບລະຢ້ຽມ. ຊາວບ້ານຢູ່ນີ້ນີ້ຈະລ້ຽງງົວລ້ຽງຄວາຍຫຼາຍເປັນພິເສດເລີຍ ພໍ່ແມ່ພີ່ນ້ອງເບິ່ງເນາະ. ປ້າ ໂຕງົວບັກຫຼາຍເຂົາເຈົ້າລ້ຽງນະ. ອ້າຍເພິ່ນກໍພາຟືນບໍ່ນີ້? ວິຖີຊີວິດຊາວບ້ານເນາະ. ໂອ້ ເປັນສອງຜົວເມຍກັນບໍ່? ແມ່ນ. ເຮັດຊ່ວຍກັນເນາະ. ນີ້ ຊົນເຜົ່າກະມຸເຮົາດຸໝັ່ນເດ້. ຊ່ວຍກັນເນາະ ສອງຜົວເມຍ ພາຟືນ. ເບິ່ງເອື້ອຍລະຢາກມາ. ໂອ້ ອັນນີ້ເປ້ໄປໄຮ່ໄປສວນເນາະ. ແມ່ນ ໂອ້ ເປ້ໄປຊອກກິນເນາະ. ເພິ່ນໄປຊອກກິນເພິ່ນວ່ານະ. ຈະໄປເກັບຜັກ ຜັກໜໍ່ຢູ່ປ່າພຸ້ນເນາະ. ແມ່ນ. ເອົາ ຊອກໄດ້ຫຼາຍໆເດີ. ເສັ້ນທາງຜ່ານລະຫວ່າງກາງບ້ານໄປພຸ້ນ ໄປກາຍບ້ານນີ້ໄປນີ້ຈະສາມາດໄປຮອດເມືອງແບງພຸ້ນເນາະ ແຕ່ວ່າເສັ້ນທາງບໍ່ຄ່ອຍດີ ເສັ້ນທາງນ້ອຍເນາະ ຂີ່ລົດຈັກໄປເກືອບບໍ່ໄດ້ນະ ເສັ້ນທາງນ້ອຍໆນີ້. ການອອກແບບເຮືອນຂອງຊົນເຜົ່າກະມຸຢູ່ດອຍນີ້ ສ່ວນຫຼາຍຈະເຮັດສອງຫຼັງຕິດກັນແບບນີ້ເນາະ. ຫຼັງທີໜຶ່ງກໍເປັນຫຼັງໃຫຍ່ ເອົາໄວ້ຫຼັບໄວ້ນອນ. ຫຼັງນ້ອຍນີ້ກະເປັນເຮືອນຄົວໄວ້ຄົວກິນເນາະ. ສ່ວນລະຫວ່າງກາງນີ້ກະເປັນຂັ້ນໄດຂຶ້ນໄປເຮືອນ. ການອອກແບບບ້ານກະເປັນຈັ່ງນີ້ ອອກແບບເຮືອນນະ. ແຕ່ກີ້ເຮືອນຂອງບ່າວຫຼັງສະໄໝແຕ່ກີ້ກະຄືກັນແບບນີ້ເນາະ. ປາດໂທ້ ເປັນຕາສະອອນເນາະ ວິວງາມໝູ່ບ້ານນີ້ນະ. ຖ້າວ່າບ່າວຫຼັງມີໂດຣນມາບິນເກັບພາບມຸມສູງນີ້ ຖືວ່າຄຸ້ມຄ່າກັບການເດີນທາງແທ້ໆເນາະ. ວິວງາມແທ້ງາມວ່າ. ແຄມເພິ່ນຂາຍໂລ 10,000 ເນາະ ຢູ່ນີ້ນະ. ເອົາໄປຂາຍໃນເມືອງບໍ່ເນາະ. ປາດໂທ້ ໝູ່ບ້ານນີ້ເປັນຕາສະອອນເນາະ. ວິວງາມແທ້ງາມວ່າ ວິວນີ້ສຸດຍອດເລີຍ ພໍ່ແມ່ພີ່ນ້ອງເບິ່ງເນາະ. ຄຸ້ມຄ່າເນາະ ທີ່ວ່າໄດ້ເດີນທາງມາຮອດໝູ່ບ້ານແຫ່ງນີ້ນະ. ລົມພັດຕອນນີ້ ໂອ້ ເຢັນຂະໜາດເລີຍ. ຂະໜາດວ່າແດດອອກໄດ໋ຕອນນີ້ ເປັນເວລາ 12 ໂມງຕອນສວຍເນາະ ແດດອອກກໍຍັງໜາວຢູ່. ລົມພັດມາຕື່ມແຮງໜາວເນາະ. ໝູ່ບ້ານທີ່ວ່າຢູ່ກາງປ່າກາງດອຍ ຢູ່ຈອມພູເລີຍຕອນນີ້. ສະບາຍເລີະບໍ່? ໂອ້ ໄຟຟ້າຊັອດເຈົ້າໄດ໋ ເຈົ້າຈັບມັນນະ. ບໍ່ຕ້ອງໄປຈັບມັນ. ເຖົ້າ ມີນ້ຳບໍ່ແມ່ເຖົ້າ? ມີນ້ຳບໍ່? ມີ. ອໍ ອັນນີ້ແມ່ນບ່ອນຕັກນ້ຳເນາະ. ມີຫຼາຍບ່ອນບໍ່ນ້ຳກອກນະ? ມີຫຼາຍບ່ອນ. ເຮືອນຜູ້ໃດຢູ່ມໍ່ສະບາຍເນາະ. ເຮືອນແມ່ເຖົ້າຢູ່ມໍ່ນ້ຳກອກນີ້ບໍ່? ໄກບໍ່? ອໍ ໄດ້ແບກ ອອກໜ້ອຍໜຶ່ງເນາະ. ອອກແຕ່ຢູ່ນີ້. ນີ້ ມີສາມກອກ ສີ່ກອກ ມັນບໍ່ອອກ. ນີ້ກໍເປັນບ່ອນນ້ຳກອກເນາະ ຊາວບ້ານໄວ້ໃຊ້ໄວ້ອາບ. ເຮືອນຜູ້ໃດຢູ່ມໍ່ກໍບໍ່ໄດ້ຕັກ ບໍ່ໄດ້ແບກ ບໍ່ໄດ້ຫາບຍ່າງໄກ. ສ່ວນຢູ່ເທິງກໍລົງຕັກຢູ່ນີ້ ອາບຢູ່ນີ້ ທາງລຸ່ມນະເຂົາຂຶ້ນຕັກຢູ່ນີ້ ອາບຢູ່ນີ້. ຢູ່ມໍ່ສະບາຍເນາະ. ຄັນຢູ່ໄກນີ້ລຳບາກ. ໄກມັນລຳບາກ. ແລ້ວເຮືອນຢູ່ນີ້ບໍ່ ເຮືອນເຈົ້ານະ? ແມ່ນເດ້. ຈຸດນ້ອຍໆ. ບໍ່ໄປໄຮ່ໄປສວນແລ້ວເນາະ ແລ້ວແລ້ວເນາະ. ໂອ້ ແລ້ວ. ອັນນີ້ແມ່ນເຮືອນເອື້ອຍເພິ່ນຢູ່ນີ້ເນາະ. ສະບາຍເຈົ້ານະ ບໍ່ໄດ້ຕັກນ້ຳໄປໄກ. ອັນນີ້ຈະເປັນຄົກຕຳເຂົ້າ ຄືວ່າມີອັນນີ້ ເອົາປັກລົງດິນເຕ້ ບໍ່ໃຫ້ມັນເຄື່ອນໄປເຄື່ອນມາເນາະ. ຄັນບໍ່ມີດຸມແບບນີ້ນີ້ ຄົກມັນເຄື່ອນເນາະ. ນີ້ເພິ່ນປັກໃສ່ຫູນີ້ເນາະ. ເຮືອນຢູ່ນີ້ເຕ້. ມາເຫັນຮ້ານ ອັນນີ້ແມ່ນຮ້ານອັນຂາຍເຂົ້າປຸ້ນເນາະ. ອໍ ລາວແຕ່ງຢູ່ເຮືອນ ຄິດວ່າແມ່ນເຮືອນຢູ່ທຳມະດາ. ເຂົາເຈົ້າຂາຍເຂົ້າປຸ້ນຢູ່ນີ້ ລະຫວ່າງທາງເນາະ. ເຮົາຂຶ້ນດອຍກໍສາມາດມາກິນເຂົ້າປຸ້ນຢູ່ນີ້ໄດ້ ມີຮ້ານຂາຍເຂົ້າປຸ້ນຢູ່ນີ້. ບ່າວຫຼັງກະແວະຖາມທາງມາເລື້ອຍໆນະ ຢ້ານຈະຫຼົງທາງ. ພຸ້ນ ເຂົາເຈົ້າວ່າເສັ້ນທາງຂີ່ຂຶ້ນໜ່ວຍພູເນາະ ຂີ່ລົດຂຶ້ນໜ່ວຍພູຝັ່ງນັ້ນໄປ.